ເຮືອນພໍ່ຄິງ ເຮືອນຍາຍມິດ ເປົາກໍຍັງຢູ່ນີ້ ກໍໝາກຫຸ່ງ ກໍໝາກມີ້ ເຂົາເຈົ້າປູກໄວ້ ໃຫຍ່ເຕີບແລ້ວເດ້. ເອົາ ປົກໄວ້ແນວນີ້ເນາະ ມາແລ້ວບອກເຂົາເຈົ້າເອົາ. ຢ່າສູ່ໃຫ້ມີຜູ້ໃດມາລັກມາຈົກເອົາຂອງເຂົາເດີ. ແມ່ເຖົ້າມີ ຂ້ອຍເອົາມາສົ່ງແລ້ວເດີ ລູກເອົາມາສົ່ງແລ້ວເດີ. ລູກເຊື່ອງໄວ້ນີ້ ບັດມາແລ້ວພາກັນມາແວ່ເອົາເດີ. ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນພີ່ນ້ອງ ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດກັນ. ຖືວ່າຄລິບນີ້ຕໍ່ຈາກຄລິບ EP ທີ່ແລ້ວ ທີ່ພວກເຮົາໄດ້ນຳເອົາພາບບັນຍາກາດໃນການເດີນທາງຕາມຫາຍາຍມີເນາະ. ຕອນນີ້ກະມາຮອດບ້ານຫ້ວຍມ້ຽງເປັນທີ່ຮຽບຮ້ອຍພີ່ນ້ອງເນາະ. ຖືວ່າຢູ່ຈຸດນີ້ຈະ ໂອ້ ພີ່ນ້ອງ ຊຸ່ມເຢັນດີຂະໜາດເນາະ. ຖືວ່າຢູ່ກັບທຳມະຊາດ 100% ເລີຍເນາະ ຈະບໍ່ມີສັນຍານອິນເຕີເນັດ ຈະບໍ່ມີນ້ຳປະປາ ຈະບໍ່ມີໄຟຟ້າ ທຸກຢ່າງໃຊ້ແບບທຳມະຊາດເລີຍພີ່ນ້ອງເອີຍເນາະ. ກໍຖືວ່າມາຮອດຈຸດນີ້ ກໍຖືວ່າມາເບິ່ງແລ້ວເຫັນແຕ່ຮ່ອງຮອຍຍາຍມີເຮົາເນາະ ນີ້ ຄືຢູ່ທາງຫຼັງຫັ້ນແຫຼະພີ່ນ້ອງເອີຍເນາະ. ເຫັນແຕ່ຮ່ອງຮອຍ ແຕ່ກະບໍ່ເຫັນເຈົ້າຂອງ. ສະນັ້ນບ່າວບຸນນຳຈະໄດ້ແກະຮອຍຕາມໄປຫາຢູ່ທາງບ້ານໃຕ້ກ່ອນເນາະ. ບາງເທື່ອລາວຢູ່ທາງໃຕ້ ຖ້າຢູ່ທາງໃຕ້ລະກະຈະໄດ້ມອບເຂົ້າສານ ມອບກາເຟ ມອບເກືອແປ້ງນົວເນາະ ຫຼືວ່າຊູລົດ ທີ່ວ່າເພິ່ນຝາກເງິນໃຫ້ບ່າວບຸນນຳຊື້ໃນ 2-3 ອາທິດທີ່ແລ້ວເນາະພີ່ນ້ອງເນາະ. ແຕ່ວ່າຕອນນີ້ກໍບໍ່ເຫັນເທື່ອພີ່ນ້ອງ. ໄປ ພາບບັນຍາກາດມັນຈະເປັນຈັ່ງໃດ ພວກເຮົາເດີນທາງໄປນຳກັນເນາະພີ່ນ້ອງເນາະ. ປາດໂທ້ເນາະ ອັນນີ້ນີ້ຈະບໍ່ແມ່ນພີ່ນ້ອງເນາະ. ນີ້ຖ້າເຂົາຈະໄປຫາກິນ ເພາະເຂົາຂຶ້ນຫ້ວຍນ້ອຍພຸ້ນ. ລັດເບິ່ງທາງນີ້ດູ ລາວມາທາງລຸ່ມ ເພາະວ່າທາງເຂົາເຈົ້າກໍຢູ່ທາງລຸ່ມພີ້ເດ້. ເຂດນີ້ແມ່ນເຮືອນອ້າຍຄູນເກົ່າ. ຮົກໝົດແທ້. ຮົກຂະໜາດເລີຍພີ່ນ້ອງເອີຍ. ພີ່ນ້ອງເອີຍເນາະ ແລ້ວເຮົາກໍລັດອອກມາທາງນີ້ ເພາະມີອັນເຂົາເຈົ້າຟັນຫັ້ນຢູ່ເນາະ ເມື່ອກີ້ເນາະ. ທາງພຸ້ນແທ້ບໍ່ສາມາດເຂົ້າໄດ້ພີ່ນ້ອງ ເພາະວ່າມີສິ່ງລຶກລັບຫຼາຍ ແລ້ວກະມີເສືອ ບໍ່ກ້າເຂົ້າໄປລະທາງນັ້ນນະ. ນຳນີ້ລອງໄປເບິ່ງ ຄັນເຂົາລາວຢູ່ໃຕ້ນີ້ກະຢູ່ ຖ້າບໍ່ຢູ່ແລ້ວກະແມ່ນບໍ່ມີແຫຼະພີ່ນ້ອງເອີຍ. ປາດໂທ້ ງາມພີ່ນ້ອງເນາະ ນີ້ໝາກໄຂ່ເຮົາເອີ້ນ ໄຂ່ນ້ຳ ແລ້ວກະຊິມາໄດ້ຢູ່ຫວາແບບນີ້. ເບິ່ງເນາະ. ແລ້ວຢູ່ນີ້ກະຢູ່ ບໍ່ຢູ່ກະຊ່າງຊິວ່າ ຊິໄດ້ປະຫັ້ນແລ້ວກະຊິໄດ້ກັບກັນແຫຼະພີ່ນ້ອງເອີຍ. ຮອຍຟັນ ຈັກມັນຄົນເພິ່ນຄົນໂຕຟັນກະບໍ່ຮູ້ເລີຍ. ໂອ້ ປາບັກຫຼາຍພຸ້ນນະ ພຸ້ນພີ່ນ້ອງ ປາທຳມະຊາດລ້ວນໆ. ອັນນີ້ໝາກຫີນທີ່ວ່າມັນເປັນແປດນີ້ ເປັນປາເດ້ ປາກິນບໍ່ໄດ້ພຸ້ນນະ ປາ. ໂອ້ໂທ້ ອຸດົມສົມບູນທີ່ສຸດເລີຍພຸ້ນນະ ປານະພີ່ນ້ອງເອີຍ. ບໍ່ຮູ້ວ່າເບິ່ງຢູ່ກ້ອງຊິເຫັນບໍ່. ອຸດົມສົມບູນອີ່ຫຼີ. ລັດເອົາທາງນີ້ກໍໄດ້ ທາງເຮືອນຂອງຫົວໜ້າບຸນໄທເກົ່າ. ໂອ້ ບໍ່ຢູ່ແລ້ວຕິ ບໍ່ມາຕິ ແມ່ນນຳກົ້ນເຂົ້າໄປຝັ່ງນັ້ນພຸ້ນຕິ ແບບນີ້ນະ. ນະ ຮອຍຟັນເດ້ນີ້. ບໍ່ວ່າຄົນເພິ່ນຄົນໂຕຟັນນີ້ກໍໄດ້ ນີ້ເຫັນບໍ່ ຟັນມານີ້ລະ ມານີ້ລະ. ວ້າວ. ໂອ້ຍ ບໍ່ທັນເຫັນຊ້ຳ ແລ້ວ. ນີ້ເຮືອນເກົ່າພໍ່ບຸນໄທ. ຢູ່ກໍຊິຢູ່ນີ້ແຫຼະພີ່ນ້ອງ ກາຍໂຄ້ງນີ້ບໍ່ມີແລ້ວກໍແມ່ນຊິໄດ້ໄປນຳກົ້ນເຂົາພຸ້ນແຫຼະ. ຄ່ອຍຄານໄປແນວນັ້ນແຫຼະ ຊິວ່າແລ້ວເບິ່ງຫັ້ນ. ນີ້ມີຮອຍຟັນ ຟັນໄປໃນນີ້ເດ້ພີ່ນ້ອງ ນີ້. ຟັນມາແນວນີ້ ລອງດູແມ່ນບໍ່ນີ້ ນີ້ ຟັນມາແນວນີ້ແລ້ວນີ້ ມາແນວນີ້ ລອດແນວນີ້ ຟັນນີ້ ຮອຍຟັນບໍ່ແມ່ນ ຮອຍຟັນລະແມ່ນຄົນມີແຮງຟັນແບບນີ້ນະ. ທາງນັ້ນຄືວ່າຟັນມະລຸມຍຸມຍຳໝົດແມ່ນແນວໃດ. ນີ້ຄັນຢູ່ກໍຊິຢູ່ເຂດນີ້ນີ້ພີ່ນ້ອງເອີຍ ບ່ອນເກົ່ານີ້ນະ. ບໍ່ຢູ່ນີ້ແລ້ວກໍບໍ່ມີບ່ອນຊິນຳກັນແລ້ວເນາະ. ບ້ານເກົ່າ ໂອ້ ມີກົກມະຂາມປ້ອມເດ້ພີ່ນ້ອງ. ນີ້ຕົ້ນບັກໝາມ ຕົ້ນມະຂາມປ້ອມ. ເຮືອນນາງຕິກ ເຮືອນພໍ່ຄິງ ເຮືອນຍາຍມິດ ເປົາກໍຍັງຢູ່ນີ້. ກົກໝາກຫຸ່ງນະ ກໍຊິມີພີ່ນ້ອງ. ກົກໝາກມີ້ ເຂົາເຈົ້າປູກໄວ້ ໃຫຍ່ເຕີບແລ້ວເດ້. ປ່າ ເຂດນີ້ເປັນປ່າ ໝາກປີໃຫຍ່ໝົດແລ້ວ ບໍ່ເຫັນ 2 ປີ. ໄປເບິ່ງບ່ອນເຮືອນສາວລີດູ. ໂອ້ ຖືວ່າບໍ່ມີແລ້ວແຫຼະພີ່ນ້ອງເອີຍເນາະ. ພຸ້ນເນາະ ໜ້າຈະບໍ່ແມ່ນລະຕິ ມາແນວນີ້ນະ. ນ້ຳຕຶ້ມດູ. ຄືນີ້ເຮືອນອ້າຍວາດ. ບ່ອນນີ້ແຫຼະ ບ່ອນອັນຜີມາສິງອັນບ່າວວາດນີ້ແຫຼະ ບ່າວນຳພົບຕອນນັ້ນນະ. ໂອ້ໂທ້ ແຕ່ລະສຽງບໍ່ເຄີຍໄດ້ຍິນເດ້ພີ່ນ້ອງເອີຍ. ຮະ ບໍ່ແມ່ນແລ້ວພີ່ນ້ອງເນາະ ແມ່ທອງມີນີ້ໜ້າຈະບໍ່ແມ່ນມາທາງນີ້ລະບໍ. ເບິ່ງ ໄປຕື່ມໜ້ອຍໜຶ່ງກໍຕ້ອງ ເພື່ອມີທາງມາທາງນີ້. ເຂດເຮືອນອ້າຍເອກອັນນີ້. ນະ ຮອຍກັບມານີ້ ຮອຍຄົນມາຫາກິນສຸດເດ້. ໝາກຫຸ່ງໃຫຍ່ເຕີບລະ. ບໍ່ມີພີ່ນ້ອງເອີຍ. ທາງນັ້ນເຮືອນຂອງສາວລີ. ບໍ່ມີແລ້ວ ເຮືອນເກົ່າຂອງສາວລີເດ້ພີ່ນ້ອງເອີຍ. ໂອ້ ພວກກຳລັງເສື້ອໂຄງນີ້ ນ້ຳມັນຈະຊັກໆໄປທາງຫຼັງເດ້ພີ່ນ້ອງ. ບໍ່ມີ ໄປພຸ້ນແຫຼະພີ່ນ້ອງເອີຍເນາະ. ໄປ ກັບຄືນແລ້ວກໍໄປກຽມເອົາເຄື່ອງໄວ້ໃຫ້ເຂົາຫັ້ນເນາະ. ມາແລ້ວກໍບອກເຂົາ ເວລາເຂົາມາບ້ານ ບອກເຂົາແລ້ວກໍເຂົາເອົາໄປໃຫ້ລາວ ຄັນລາວຢູ່ພຸ້ນເນາະ. ພີ່ນ້ອງເອີຍເນາະ ແລ້ວພວກເຮົາກໍໄດ້ມາຮອດຕູບຂອງຍາຍມີ ແລ້ວກໍອ້າຍນູນ ກໍຊິໄດ້ແມ່ນໄດ້ຝາກໄວ້ໃນນີ້ແຫຼະພີ່ນ້ອງເອີຍ. ວ້າໂທ້ ເຈັບຫຼັງໝົດເລີຍ. ຝາກໄວ້ນີ້ແຫຼະ. ໜັກພໍສົມຄວນນະພີ່ນ້ອງເອີຍເນາະ. ນີ້ ປາກະປ໋ອງອີ່ຫຍັງຕ່າງກໍຊິແມ່ນເອົາໄວ້ນີ້ສອງປ໋ອງ. ເອົາກັບໄປປອງໜຶ່ງ ເອົາໄວ້ກິນແຮ່ທາງ ຢາກເຂົ້າ. ເກືອແປ້ງນົວໜັກນິດລະພີ່ນ້ອງເອີຍ. ເອີ ບ່າຍຈົນເກືອບຂາດເລີຍ. ເອົາ ປົກໄວ້ໃນນີ້ເນາະ ມາແລ້ວບອກເຂົາເຈົ້າເອົາ. ຢ່າສູ່ໃຫ້ມີຜູ້ໃດມາລັກມາຈົກເອົາຂອງເຂົາເດີ ແລ້ວກໍຍັງເຂົ້າ. ເອົ້າ ທາງນັ້ນລະນີ້. ເຂົ້າສານ ໂທ້ ໜັກກຣີບເລີຍ. ແມ່ເຖົ້າມີ ຂ້ອຍເອົາມາສົ່ງແລ້ວເດີ ລູກເອົາມາສົ່ງແລ້ວເດີ. ລູກເຊື່ອງໄວ້ນີ້ ບັດມາແລ້ວພາກັນມາແວ່ເອົາເດີ. ພົກໄວ້ນີ້ລະ ມານີ້. ຫ້ອຍໃນຄຸນີ້ເນາະ ກໍໜ້າຈະໂອເຄລະ. ໂອ້ໂທ້ ເມື່ອຍແທ້ເມື່ອຍວ່າພີ່ນ້ອງເອີຍ. ບໍ່ໂຍງບັດນີ້ ບັດກັບກໍຊິແຂນແດ່. ອັນນີ້ເອົາເມືອພີ່ນ້ອງ ເພາະວ່າລາວບໍ່ໄດ້ຢູ່ກໍບໍ່ຕັ້ງໃຫ້ລາວ ໄວ້ໃຊ້ປະໂຫຍດແນວອື່ນ. ຖ້າລາວຢາກໄດ້ ລາວໄປຮອດຝັ່ງນັ້ນແລ້ວ ເຮົາໄປກໍຄ່ອຍວ່າກັນໃໝ່. ວ້າ ມາຄັນນີ້ເປັນເມື່ອຍແທ້ວະ ວ່ານະ ເປໄລ່ເຄື່ອງໄດ້ເດ້ ເຂົ້າຢູ່ນີ້ ນຳເດີຊັ້ນນີ້. ເອີ ແຂນເດ້ບາດນີ້. ໂອ້ຍ ຮະ ແມ່ເຖົ້າມີເອີຍ ຖືວ່າບໍ່ເປັນໜີ້ເປັນສິນກັນແລ້ວເດີ ຂ້ອຍເອົານີ້ມາຝາກໄວ້ໃຫ້ເຈົ້ານີ້ແລ້ວເດີ ເຈົ້າກໍມາ ເຈົ້າມາແວ່ເອົາເດີ. ລູກຫຼານໄດ້ເອົາມາໄວ້ນີ້ໝົດແລ້ວ ເຫຼືອແລ້ວແຫຼະ ອັນແສນກີບຫັ້ນນະ ຊື້ໝົດຫຼາຍແລ້ວແຫຼະເດີ. ມາໃຫ້ແລ້ວ ເອົາອັນນີ້ມານີ້. ລູກຫຼານຊິໄດ້ກັບກ່ອນບາດນີ້. ຄັນວ່າແມ່ຕູ້ຢູ່ທາງຝັ່ງພຸ້ນກໍຊິໃຫ້ເຂົາອັນ ບັກນູນເອົາໄປໃຫ້ເດີ ເຂົ້າ ກາເຟ ຢາສູບ ເກືອ ແປ້ງນົວ ປອງປາ ເອົາໄວ້ນີ້ຫັ້ນລະ. ນັ້ນກໍເອົາ ເຮົາກໍຈະເອົາໄປຫາກິນເອົາ. ຂໍໃຫ້ໂຊກດີເດີແມ່ຕູ້ເດີ. ຮອດເວລາກໍຂໍໃຫ້ມາ. ຖ້າໄປທາງພຸ້ນນີ້ມາບໍ່ໄດ້ແຫຼະ ບ່າວບຸນນຳກໍບໍ່ມີຄວາມສາມາດໄປເອົາແຫຼະເນາະ. ໄປທາງພຸ້ນນະມັນໄກພິລຶກໂພດ ໄປສອງສາມມື້ນະຈຶ່ງຮອດພີ່ນ້ອງເອີຍເນາະ. ເອົາແຕ່ບຸນແຕ່ກຳວ່າ ເອົາແຕ່ການເວລາຊິຕັດສິນໃຈ ຕັດສິນໃຫ້ເນາະ. ທຸກສິ່ງທຸກຢ່າງເມື່ອມັນເຖິງເວລາມັນກໍຕ້ອງເປັນໄປຕາມການເວລາຂອງມັນ. ເມື່ອມັນເຖິງເວລາຂອງສິ່ງນັ້ນໆເນາະ. ພີ່ນ້ອງເອີຍ ຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ແລ້ວກະວ່າກັນໃໝ່ໃນຄລິບຕໍ່ໄປເນາະ. ເດີນທາງກັບບ້ານກ່ອນພີ່ນ້ອງ ກໍຊິບໍ່ໄດ້ຖ່າຍທຳຫັ້ນແຫຼະ ກັບບ້ານຫັ້ນແຫຼະພີ່ນ້ອງເນາະ. ຂໍໃຫ້ບ່າວບຸນນຳເດີນທາງດ້ວຍຄວາມຕະຫຼອດປອດໄພ ຂໍໃຫ້ເຈົ້າຖິ່ນເຈົ້າທ່ານ ເຈົ້າບ້ານເຈົ້າເມືອງ ເຈົ້າປ່າເຈົ້າເຂົາ ປົກປັກຮັກສາ ເທວະບຸດເທວະດາທຸກອົງທຸກເຫຼົ່າເທບ ທຸກເຫຼົ່າຍານທີ່ຮັບຮູ້ 16 ແຜ່ນຟ້າ 15 ແຜ່ນດິນ ຈົ່ງເປັນເກາະປ້ອງກັນຄຸ້ມຄອງໃຫ້ລູກຫຼານໄດ້ກັບບ້ານ ຮອດບ້ານຕະຫຼອດປອດໄພ ທຸກປະການເນາະ ທີ່ໄດ້ເດີນທາງກໍຂໍໃຫ້ມີແຕ່ແຄ້ວຄາດປອດໄພເດີເນາະ. ຖືວ່າຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປພີ່ນ້ອງ. ຄລິບນີ້ບ່າວບຸນນຳຂໍອະນຸຍາດກ່າວຄຳວ່າສຳບາຍດີ. ບ່າວບຸນນຳເຮັດດີທີ່ສຸດແລ້ວພີ່ນ້ອງເອີຍ ການນີ້ບ່າວບຸນນຳກໍເຮັດບໍ່ໄດ້ແລ້ວເນາະ. ເມື່ອຍພີ່ນ້ອງ ຄືຊິເປັນໄຂ້ນີ້ແຫຼະພີ່ນ້ອງເອີຍ. ບາຍບາຍກັນພີ່ນ້ອງເອີຍ.